ຫຼັງຜູ້ພັບ ຜູ້ພັບບໍ່ນີ້ເນາະ ສັງກະສີລາວນີ້ພີ່ນ້ອງເອີຍ. ອຸ້ຍ ໂທ້ ໂດຍ ສະບາຍດີ ສະບາຍດີລູກ ສະບາຍດີ. ອັນນີ້ລູກຫຼ້າບໍ່ນີ້? ບໍ່ ບໍ່ແມ່ນ ລູກອັນຜູ້ພິບານເອົາລ້ຽງ. ໂອ້ ລູກອັນສາວດູເພິ່ນນະບໍ່? ໂດຍ. ອ້າວ ລູກເຈົ້າຄືຫຼາຍຄົນຢູ່ ເຈົ້າຄືເອົາເພິ່ນມາລ້ຽງ? ອ້າວ ສົງສານຫຼານ. ຫຼານລູກເອື້ອຍ. ອໍ ອັນສາວດູນີ້ເປັນເອື້ອຍເຈົ້າ? ໂດຍ. ເຈົ້ານັ້ນເປັນນ້ອງລາວ? ໂດຍ. ແຕ່ສົງສານລາວ ບັດນີ້ກໍໄດ້ເອົາເພິ່ນມາລ້ຽງ? ໂດຍ. ໂອ້ ອ້າຍ ບໍ່ໄຫ້ ບໍ່ໄຫ້ລູກ ບໍ່ໄຫ້ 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 ບໍ່ໄຫ້. ພໍ່ກໍຕາຍແລ້ວ. ເອົ້າ ພໍ່ລາວຕາຍແລ້ວ ນີ້ລູກຜົວໃໝ່ ນີ້ລູກຜົວເກົ່າ. ໂອ້ ອັນນີ້ກໍລູກເຈົ້າຄືກັນ ແຕ່ວ່າຢູ່ກັບພໍ່ແຕ່ກີ້ພຸ້ນ. ໂດຍ. ພໍ່ລະເສຍແລ້ວ. ໂດຍ. ອີ່ຫຼ້າຊື່ຈັ່ງໃດລູກ? ຊື່ນາງເອື້ອຍທອງ. ໂອ້ຍ ກາງຄືນມາແລ້ວ ເອົາອັນນີ້ລົງບໍ່ ບັດກາງຄືນມານີ້? ໂດຍ. ແກ້ອັນນີ້ແລ້ວ ເອົາລົງໄວ້. ໂດຍ. ນັ່ງລົງ ນັ່ງລົງ ຕະກູ້ ຕະກູ້. ໂອ້ຍ ນີ້ພີ່ນ້ອງເອີຍ ເປັນລະບົບລະບຽບຢູ່ເຮືອນລາວກັບຂ້າງໃນ. ແຕ່ວ່າສຽງຫຍັງຄວກໆ ເທິງໆ ພຸ້ນ? ກັງສີ ສັງກະສີ. ອຸ້ຍ ມັນ ໝົດແລ້ວ ສັງກະສີເບື້ອງນັ້ນກໍໝົດແລ້ວ. ໂອ້ ມັນອັນນັ້ນລົມເອົາໄປບໍ່ເອື້ອຍ? ໂດຍ. ໂອ້ ເນາະ ກຶ່ງປຶ້ງຢູ່ ດຽວເຫັນຮອດເດືອນເນາະລູກ ກາງຄືນມາເນາະ. ຍັງເທົ່ານີ້ບໍ່? ໂດຍ. ໂອ້ ຊິໜຶ້ງໄດ້ຈັກເທື່ອນີ້ເອື້ອຍ? ໄດ້ແຫຼະ ສອງເທື່ອໝົດ. ໂອ້ ເພາະວ່າລູກກໍຫຼາຍຄົນເນາະ. ໂດຍ. ເອົາລູກ ມີຫຍັງກິນແລງມື້ແລງ? ບໍ່ມີ ມີຂອງກິນ ບໍ່ມີຂອງກິນ. ພີ່ນ້ອງເອີຍເນາະ ຄິດວ່າເປັນຊຸ້ມ ເປັນໝ່ອງຈຸຟືນຫຼັງໄຟ ສັງເກດເບິ່ງຄັກໆ ບໍ່ແມ່ນ ພີ່ນ້ອງເອີຍເນາະ ເປັນໝ່ອງຊົນໝ່ອງເຊົາ ເປັນເຮືອນເປັນຊານຂອງຄອບຄົວ ຄອບຄົວໜຶ່ງຊະບໍ່ ອັນນີ້ພີ່ນ້ອງເອີຍ. ໂທ້ ມີລູກນ້ອຍອີກເນາະ. ເອົ້າ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນໄດ້ຂັບລົດແລ່ນຜ່ານພາມາເນາະ ບ້ານຫ້ວຍລະອາ ພີ່ນ້ອງເອີຍເນາະ ເມືອງເຊໂປນ ແຂວງສະຫວັນນະເຂດ. ສັງເກດເຫັນບ້ານຫຼັງໜຶ່ງ ພີ່ນ້ອງເອີຍ ຊຶ່ງທາງພວກເຮົາກະຍັງບໍ່ເຄີຍໄດ້ສອບຖາມເນາະ ແລ້ວກະກາຍໄປກາຍມາກະເລື້ອຍຢູ່ພີ່ນ້ອງ ເພາະວ່າກະບໍ່ໄດ້ຄິດວ່າເປັນໝ່ອງຊົນໝ່ອງເຊົາເນາະ. ມື້ນີ້ເຫັນຄອບຄົວເພິ່ນຢູ່ກັນຄົບເບິດເລີຍພີ່ນ້ອງເອີຍ ລູກເຕົ້າເນາະ ຫຼາຍຄົນ. ມື້ນີ້ກໍເລີຍຊິແວະເຂົ້າຖາມໄຖ່ເບິ່ງກ່ອນ ໄປທຳຄວາມຮູ້ຈັກນຳກັນພີ່ນ້ອງເອີຍ ກັບຄອບຄົວ ຄອບຄົວນີ້ແຫຼະເນາະ. ເພິ່ນເປັນຢູ່ກັນແນວໃດເນາະ ບ້ານຊ່ອງເຮືອນຊານເພິ່ນອີ່ຫຼີບໍ່ພີ່ນ້ອງເອີຍ. ເນາະ ມາທັກມາຖາມນຳກັນ. ກ່ອນອື່ນ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ ທຳຄວາມຮູ້ຈັກຄລິບນີ້ເນາະພີ່ນ້ອງເນາະ ທາງບ່າວຈັນເດີ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈັນ Channel ເດີພີ່ນ້ອງເດີເນາະ. ເອົາ ມື້ນີ້ມາສອບຖາມເບິ່ງພີ່ນ້ອງເອີຍເນາະ ອາກາດດີມື້ນີ້ ປາໂທ້. ເອົາ ໄປ ເພື່ອບໍ່ເປັນການເສຍເວລາ ເຮົາກໍຢາກຮູ້ຈັກຄືກັນພີ່ນ້ອງເອີຍ ຄອບຄົວເພິ່ນຢູ່ກັນຈັກຄົນ ເປັນຢູ່ກັນກິນແນວໃດພີ່ນ້ອງເອີຍເນາະ. ໄປທຳຄວາມຮູ້ຈັກພ້ອມກັນເລີຍ. ໂທ້ ໂອ້ຍ ລາວເອົາຜ້າບັດພີ່ນ້ອງ ສັງກະສີນີ້ເປີດໄປເບິດແລ້ວເນາະ ສີກຂາດເບິດເລີຍພີ່ນ້ອງເອີຍ. ປາໂທ້ ຍ້ອຍຍຳຍາງຢູ່ ກາງຄ່ຳກາງຄືນມາມັນບໍ່ຫຼັງຜູ້ພັບຜູ້ພັບບໍ່ນີ້ເນາະ ສັງກະສີລາວນີ້ພີ່ນ້ອງເອີຍ. ອຸ້ຍ ໂທ້ ໂດຍ ສະບາຍດີ ສະບາຍດີລູກ ສະບາຍດີ. ອັນນີ້ລູກຫຼ້າບໍ່ນີ້? ບໍ່ ບໍ່ແມ່ນ ລູກອັນຜູ້ພິບານເອົາລ້ຽງ. ໂອ້ ລູກອັນສາວດູເພິ່ນນັ້ນບໍ່? ໂດຍ. ເອົ້າ ເຈົ້າເອົາມາລ້ຽງ? ໂດຍ. ເອົ້າ ຄິດວ່າລູກເຈົ້າ ບໍ່ແມ່ນບໍ່? ບໍ່. ເອົ້າ ລາວຄອດແລ້ວຊະເນາະ? ໂດຍ. ນີ້ພີ່ນ້ອງເອີຍເນາະ ໂອ້ຍ ເອົ້າ ລູກເຈົ້າຄືຫຼາຍຄົນຢູ່ ເຈົ້າຄືເອົາເພິ່ນມາລ້ຽງ? ອ້າວ ສົງສານຫຼານ. ຫຼານລູກເອື້ອຍ. ອໍ ອັນສາວດູນີ້ເປັນເອື້ອຍເຈົ້າ? ໂດຍ. ເຈົ້ານັ້ນເປັນນ້ອງລາວ? ໂດຍ. ແຕ່ສົງສານລາວ ບັດນີ້ກໍໄດ້ເອົາເພິ່ນມາລ້ຽງ? ໂດຍ. ໂອ້ ພີ່ນ້ອງເອີຍເນາະ. ໂອ້ຍ ເຫັນຕອນນັ້ນລາວທ້ອງ ພີ່ນ້ອງເອີຍ ມາມື້ນີ້ຄອດແລ້ວເນາະ. ໂດຍ. ສາວດູລາວ ເອົານົມອັນກ່ອງໃຫ້ເພິ່ນ. ໂດຍ. ໃຫ້ເພິ່ນກິນນົມຫຍັງ? ເພິ່ນກິນນົມຫຍັງ? ນົມ ນົມອັນນັ້ນ ຊ່ວຍເຫຼືອ. ໂອ້ ໃຜເອົາມາໃຫ້? ໂຮງໝໍ. ໂອ້ ໂຮງໝໍເພິ່ນ. ໂດຍ ລາວເປັນໄຂ້ ຂ້ອຍລົງໂຮງໝໍ. ໂອ້ ເພິ່ນ ເຂົາໄປອັນນັ້ນບໍລິຈາກໃຫ້. ໂອ້ ເບິ່ງ ດຽວອັນເໜັບໄມໃຫ້ນີ້ເດີ. ໂດຍ. ເພິ່ນກໍເລີຍ ເພິ່ນເຫັນຈະອັນລູກຍັງນ້ອຍເນາະ. ໂດຍ. ກໍເລີຍເພິ່ນເອົາອັນບໍລິຈາກໃຫ້. ໂດຍ. ອ້າຍ ເອີຍ ບໍ່ໃຫ້ ບໍ່ໃຫ້ລູກ ບໍ່ໃຫ້ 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 ບໍ່ໃຫ້. ໄດ້ຈັກເດືອນແລ້ວນີ້? ໄດ້ 4 ເດືອນແລ້ວ. ຜູ້ຍິງຄືຜູ້ຊາຍ? ຜູ້ຍິງ. ອ້າຍ ພີ່ນ້ອງ ອັນນີ້ກໍລູກເຈົ້າເບິດບໍ່? ລູກຂ້ອຍສີ່ຄົນ. ໃຜອີກຜູ້ໜຶ່ງ? ຜູ້ໜຶ່ງໄປໃສ່ອັນນັ້ນແຫຼະ ໃສ່ເບັດກັບພໍ່. ອ້າຍ ພີ່ນ້ອງເອີຍ ໄປໃສ່ເບັດກັບພໍ່. ໂດຍ. ອັນນີ້ນະເຮືອນເຈົ້າເນາະ? ໂດຍ. ໂອ້ ເຮືອນແທ້ໆນີ້ບໍ່ນີ້? ເຮືອນແທ້. ໂອ້ຍ ພີ່ນ້ອງເອີຍ ນີ້ຫົວ ຢາຍຫົວ ພຽງຫົວ ອັນນີ້ ພໍ່ໃຜ ພໍ່ກໍຕາຍແລ້ວ. ເອົ້າ. ພໍ່ລາວຕາຍແລ້ວ ນີ້ລູກຜົວໃໝ່ ນີ້ລູກຜົວເກົ່າ. ໂອ້ ອັນນີ້ກໍລູກເຈົ້າຄືກັນ ແຕ່ວ່າຢູ່ກັບພໍ່ແຕ່ກີ້ພຸ້ນ. ໂດຍ. ພໍ່ລະເສຍແລ້ວ. ໂດຍ. ອີຫຼ້າຊື່ຈັ່ງໃດລູກ? ຊື່ນາງລາຍທອງ ນາງລາຍທອງ. ນາງລາຍທອງ. ນາງເນື້ອທອງ. ໂອ້ ນາງເນື້ອທອງ. ຈັກປີແລ້ວລູກ? 7 ປີ. 7 ປີແລ້ວ ເຂົ້າໂຮງຮຽນຢູ່ບໍ່? ບໍ່. ບໍ່ໄດ້ເຂົ້າຊ້ຳ. ພີ່ນ້ອງ ອັນນີ້ເປັນ ຜູ້ນີ້ນີ້ເປັນລູກຕ່າງພໍ່ບາດນີ້. ໂດຍ. ເອົາຜົວໃໝ່ໄດ້ສອງຄົນນີ້. ໂດຍ. ຜູ້ນີ້ລູກຫຼ້າບໍ່? ໂດຍ. ອີຫຼ້າຊື່ຈັ່ງໃດລູກ? ລະຄອນ. ຊື່ລະຄອນ. ຜູ້ນີ້ເດ້? ໄຊທອນ. ໄຊທອນ. ໜາວບໍ່ລູກ? ໜາວບໍ່? ໜາວ. ກອດເອິກຄືໜາວແທ້ນີ້ພີ່ນ້ອງເອີຍເນາະ. ເອົາຜົວໃໝ່ນີ້ຫາກໄດ້ສອງຄົນນີ້ເນາະ. ໂດຍ. ຜົວທີ່ເພິ່ນເສຍນະໄດ້ສອງຄົນຄືກັນ. ໂດຍ. ຜູ້ໜຶ່ງໄປ ຜູ້ໜຶ່ງໃສ່ເບັດ. ໄດ້ຢ້ານແທ້ລົດກໍໄດ້ລູກ ຢ່າໄປຮິມທາງເດີເນາະ ເຮືອນໃກ້ທາງ ລະມັດລະວັງເດ້ນີ້ພີ່ນ້ອງເອີຍ. ຂໍໂທດເອື້ອຍ ອັນເຈົ້າຊື່ຈັ່ງໃດເກາະ? ນາງດາ. ສາວດາເນາະ. ໂດຍ. ຈັກປີແຫຼະ? ບໍ່ຮູ້. ບໍ່ຮູ້ອາຍຸ. ໂດຍ. ພີ່ນ້ອງເອີຍ ສະພາບເຮືອນສະພາບຊານເຈົ້າແບບຊີ້ກະຍັງໄປເອົາລູກເພິ່ນມາລ້ຽງເນາະ. ໂດຍ. ຕາຍ ພີ່ນ້ອງເອີຍ ຄັນບໍ່ເອົາລ້ຽງບັດ ອັນ ເປັນຈັ່ງໃດ ລາວຢູ່ເຮືອນບໍ່? ອັນສາວດູລາວຍັງຢູ່ບໍ່? ຢູ່ເຮືອນ ແຕ່ເບິ່ງເຮືອນນັ້ນໝົດ ຜົວມ້າງໝົດ ຂາຍໝົດແລ້ວ. ກໍເລີຍອົດບໍ່ໄດ້ ກໍໄດ້ອີບາບອັນໝໍນ້ອຍເພິ່ນເນາະ. ໂດຍ. ກໍເລີຍເອົາເພິ່ນມາລ້ຽງ ພີ່ນ້ອງເອີຍ. ໂອ້ຍ ເຮົາບໍ່ເຄີຍຮູ້ຈັກກັນຈັກເທື່ອເນາະ ຂໍໂທດເດີ. ໂດຍ. ທີ່ຖາມເລື່ອງລາວເດີເນາະ. ໂທ້ ພີ່ນ້ອງເອີຍ ອັນນີ້ຂໍເບິ່ງເຮືອນເບິ່ງຊານໄດ້ບໍ່? ໄດ້. ພາຂຶ້ນເບິ່ງແດ່ພີ່ນ້ອງເອີຍ. ໂອ້ຍ ເບິ່ງ ຢູ່ກັນແນວໃດອັນນີ້ເນາະ. ນີ້ ເອົາຜ້າອັນນີ້ຄຸມກັນຢູ່ພີ່ນ້ອງເອີຍເນາະ. ໂອ້ ລູກເພິ່ນກໍຮູ້ໆເດ້ເນາະ ເປັນຕາແພງຊ້ຳ. ຜູ້ໃດມານັ່ງພີ້ເດີ ລາວບ່າວຂຶ້ນມາລັດພີ້ເດີ. ໂອ້ຍ ກາງຄືນມານີ້ ເອົາອັນນີ້ລົງບໍ່ ບາດກາງຄືນມານີ້? ໂດຍ. ແກ້ອັນນີ້ແລ້ວ ເອົາລົງໄວ້. ໂດຍ. ນັ່ງລົງ ນັ່ງລົງ ຕະກູ້ ຕະກູ້. ໂອ້ຍ ນີ້ພີ່ນ້ອງເອີຍ ເປັນລະບົບລະບຽບຢູ່ເຮືອນລາວກັບຂ້າງໃນ. ແຕ່ວ່າສຽງຫຍັງຄວກໆ ເທິງໆພຸ້ນ? ກັງຊີ ສັງສີ. ອຸ້ຍ ມັນ ໝົດແລ້ວ ສັງກະສີເບື້ອງນັ້ນກໍໝົດແລ້ວ. ໂອ້ ມັນ ອັນວ່າລົມເອົາໄປບໍ່ເອື້ອຍ? ໂດຍ. ໂອ້ ເນາະ ກຶ່ງປຶ້ງຢູ່ ດຽວເຫັນຮອດເດືອນເນາະລູກ ກາງຄືນມາເນາະ. ໂດຍ. ຝົນຕົກມັນກໍຊົງຊິປຽກເບິດແລ້ວເອື້ອຍ ອັນນີ້ ປຽກໝົດແລ້ວ. ເອີຍ ກໍໄດ້ 4 ເດືອນບໍ່? ໂດຍ. ຍັງນ້ອຍໆ ຍັງແດງໆຢູ່ເດ້ພີ່ນ້ອງເອີຍ. ເພິ່ນບໍ່ມີສົ້ງຂາຍາວໃຫ້ລາວບໍ່? ມີແຕ່ສົ້ງຂາສັ້ນ. ຢ້ານລາວໜາວເດ້ພີ່ນ້ອງເອີຍ. ເຈົ້າວ່າຜູ້ຍິງຄືຜູ້ຊາຍກໍເມື່ອກີ້ນີ້? ຜູ້ຍິງ. ຜູ້ຍິງຊ້ຳ. ໂດຍ. ກຳລັງເປັນຕາແພງ ຕຸມຸຍຢູ່ພີ່ນ້ອງເອີຍ. ໄດ້ຊື່ໄດ້ຫຍັງແລ້ວບໍ່? ໄດ້ແລ້ວ ອ່ອນຈັນ. ອ່ອນຈັນ. ໂດຍ. ຫ້ວຍ ຊື່ຄືບ່າວຈັນແທ້ພີ່ນ້ອງເອີຍເນາະ. ຂ້ອຍກໍຊື່ບ່າວຈັນເດີ. ໂດຍ. ເຄີຍເຫັນຢູ່ບໍ່? ບໍ່. ບໍ່ເຄີຍເຫັນເນາະ. ໂດຍ. ພີ່ນ້ອງເອີຍ ອຸ້ຍ ກາງຄືນມາກໍສຽງແບບນີ້ບໍ່? ແບບນີ້ແຫຼະ. ລົມມາແຮງກໍກຸລຶກກຸກກັກໄປຊີ້ແຫຼະ. ໂດຍ. ໂຕ ໄມ້ກໍຫັກໝົດແລ້ວ. ມື້ນີ້ກໍໄດ້ມີໂອກາດໄດ້ເຂົ້າມາທັກມາທາຍເບິ່ງຄອບຄົວເພິ່ນເນາະ. ເອົາ ອັນພໍ່ໝໍນ້ອຍຜູ້ໃໝ່ນີ້ຈັກປີແລ້ວ? ຫາກະຈັກປີຂ້ອຍບໍ່ຮູ້. ອັນນີ້ໄດ້ 5 ປີແລ້ວລູກຂ້ອຍນີ້. ອັນນີ້ໄດ້ 3 ປີແລ້ວ. 7 ປີແລ້ວເນາະ. ໂດຍ ທັງເບິດເນາະ ຢູ່ນຳຜົວໃໝ່ເນາະ. ຜູ້ນີ້ 8 ປີ. ເຈັດ ເຈັດ ອ້າຍນັ້ນເກົ້າ. ໂອ້ ລູກ ແຕ່ກ່ອນເຈົ້າໄປຢູ່ບ້ານໃດຄືບໍ່ເຫັນ? ຂ້ອຍບໍ? ແມ່ນ. ຢູ່ບ້ານຜົວ. ໂອ້ ແຕ່ກ່ອນໄປຢູ່ບ້ານຜົວພຸ້ນ. ໂດຍ ຢູ່ບ້ານຜົວໃໝ່ນີ້. ດຽວນີ້ໄດ້ຄືວ່າຍ້າຍ ແຕ່ຂ້ອຍເປັນໄຂ້ ເປັນໄຂ້ແລ້ວເຂົາບໍ່ປົວ ແມ່ຂ້ອຍເອົາຄືນ. ອໍ ທາງແມ່ຍ່າເພິ່ນບໍ່ປົວ. ໂດຍ. ແລະ ອັນແມ່ເຈົ້າເຮືອນຫຼັງນີ້ແຫຼະ ເພິ່ນເອົາເຈົ້າມາ. ໂດຍ. ອ້າຍ ພີ່ນ້ອງເອີຍ ໜາວຊ້ຳເນາະ ກາງຄ່ຳກາງຄືນມາ ເຮັດຈັ່ງໃດຊະພີ່ນ້ອງເອີຍເນາະ. ເປັນຈັ່ງໃດ ເຂົ້ານ້ຳຊ້ຳປາມີສູ່ລູກກິນຢູ່ບໍ່? ມີກິນຢູ່ບໍ່? ເຂົ້າສານ. ຍັງຫຼາຍບໍ່ຫະ? ບໍ່. ເອົາມາເບິ່ງຢູ່ເອື້ອຍ. ເຂົ້າກໍເບິດ ລູກກໍຫຼາຍບາດນີ້. ມີເຂົ້າສານ. ອຸ້ຍ ຍັງເທົ່ານີ້ບໍ່? ໂດຍ. ເອົາ ຊິໜຶ້ງໄດ້ຈັກເທື່ອນີ້ເອື້ອຍ? ໄດ້ແຫຼະ ສອງເທື່ອໝົດ. ໂອ້ ເພາະວ່າລູກກໍຫຼາຍຄົນເນາະ. ໂດຍ. ເອົາລູກ ມີຫຍັງກິນແລງມື້ແລງ? ມີຂອງກິນ. ບໍ່ມີຂອງກິນຊ້ຳ. ເຮັດຫຍັງຊິມີ ເອົາຫຍັງຊິກິນມື້ແລງ? ຄືຊິເອົາຫຍັງກິນມື້ແລງ? ບໍ່ມີ ບໍ່ມີຂອງກິນ. ໂອ້ຍເນາະ ແຈ່ວກໍບໍ່ມີ ເກືອກໍບໍ່ມີ. ເບິດນີ້ແຫຼະ ສົມມຸດວ່າມັນເບິດນີ້ແຫຼະ ເອື້ອຍ ອັນສາວຊິໄປເຮັດຫຍັງອັນນີ້? ເອົາໄປເຮັດຈັ່ງໃດບາດ? ບໍ່ຈັກຈະເຮັດຫຍັງ. ຊິໄປ ອັນ ເອົາເຂົ້າມາໃສ່ສູ່ລູກກິນບາດນີ້. ວານນີ້ກໍກິນແຕ່ແກງໜໍ່ໄມ້ໃສ່ໝີ່ ພາລູກກິນ. ໂອ້ ສຽງຄວກເດີພີ່ນ້ອງເອີຍ ບໍ່ແມ່ນຫຍັງເດີ ສຽງຜ້າບັດ ຜ້າບັດເພິ່ນເອົາໃສ່ເທິງຫຼັງຄາແລ້ວ ແລ້ວມັນຫະກັນກັບລົມເນາະ. ໂອ້ຍ ວ່າຊິແວະເບິ່ງຊຸມເຈົ້າຫຼາຍເທື່ອຢູ່ ແຕ່ວ່າບາງເທື່ອກໍບໍ່ເຫັນເນາະ ບາງເທື່ອກໍເຫັນ. ມື້ນີ້ສັງເກດເຫັນເຈົ້າຢູ່ຄົບກັນ ກໍເລີຍແວະມາເບິ່ງເນາະ. ຮອດແລ້ວບໍ່ 30 ເຈົ້າ ອາຍຸເຈົ້າ? ບໍ່ຮອດ. ບໍ່ຮອດເນາະ. ໂດຍ. ໂອ້ຍ ເປັນນ້ອງບ່າວຈັນຢູ່ເດ້ຊັ້ນເນາະ. ຂໍອະນຸຍາດເອີ້ນສາວດ້ວຍກັນເນາະ. ໂດຍ. ຂ້ອຍລະເອີ້ນເຈົ້າເອື້ອຍ ເອື້ອຍ. ແຕ່ລະຄົນນີ້ເຂົ້າໂຮງຮຽນຢູ່ບໍ່ລູກນີ້? ບໍ່. ບໍ່ໄດ້ເຂົ້າ. ໂດຍ. ອ້າວ ໂຮງຮຽນມັນໄກ ຢ້ານລົດຢຽບ. ຍ່າງເອົາ ເພື່ອຊິໄປຮອດເນາະລູກ. ໂດຍ. ໄປເຂົ້າຢູ່ໃສ? ບ້ານເມືອງຈັນນັ້ນເດ້. ໂອ້ ໝ່ອງເຂົານ້ອງວິເພິ່ນເຂົ້າພຸ້ນແຫຼະ ອັນນີ້ພີ່ນ້ອງເອີຍເນາະ ຢູ່ພຸ້ນ ພາກກັນໝ່ອງເພິ່ນຂາຍຂອງພຸ້ນບໍ່? ໂດຍ. ຢາກເຂົ້າໂຮງຮຽນຢູ່ບໍ່ລູກ? ຮະ? ຢ້ານລົດຢຽບ. ເອົ້າ ມັນກໍອ່ານໜັງສືບໍ່ເປັນແລ້ວ ບໍ່ຢາກຮຽນບໍ່? ບໍ່ເປັນກໍຢ້ານ ຢ້ານລົດ. ຕາຍ ຢ້ານລົດ. ຢ້ານລົດເນາະ. ຜູ້ນີ້ເດ້ ຢາກຮຽນບໍ່? ຢາກຮຽນຢູ່ບໍ່? ບໍ່ຢາກຮຽນອ້າຍ. ບໍ່ຢາກ. ອີຫຼ້າເດ້? ໂອ້ຍ ແລ້ວຄັກ ບໍ່ເປັນໜັງສືແລ້ວສະບາດນີ້ພີ່ນ້ອງເອີຍ ເນາະ. ຜົວຍັງບໍ່ມາ ຍັງອີກຜູ້ໜຶ່ງລູກເຈົ້າເນາະ. ໂດຍ. ຜູ້ຊາຍລູກກົກບໍ່ຜູ້ນະ? ໂດຍ. ຜົວພຸ້ນ ໄປໃສ່ເບັດພຸ້ນ ຢູ່ພູພຸ້ນ. ຢາກມີເຂົ້າກິນນີ້ແຫຼະ. ໂອ້ ໃສ່ໄດ້ນົກໄດ້ໜູມາແລ້ວໄປແລກເຂົ້າເອົາ. ໂດຍ ໄດ້ແສນໜຶ່ງກໍໄປຊື້ເຂົ້າໂລ. ອັນນີ້ກໍເຂົາໃສ່ເບັດ ຊື້ 2 ໂລ 3 ໂລ ກິນ ພາລູກກິນ. ໄດ້ນົກໄດ້ໜູມາແລ້ວໄປຂາຍແລ້ວໄດ້ຊື້ເອົາເນາະ ເຂົ້າເນາະ. ໂດຍ. ແລ້ວບໍ່ໄດ້ເຮັດໄຮ່ເຮັດນາບໍ່ຊັ້ນ? ເຮັດຢູ່ ແຕ່ເຂົ້າມັນບໍ່ງາມ ເຮັດໄຮ່ຢູ່. ໄດ້ຈັກກະສອບປີນີ້? ໄດ້ສອງສອບ. ຕາຍຄັກບາດ. ສອງສອບ ເພາະວ່າສີແລ້ວມັນກໍເຫຼືອສອບດຽວເນາະ. ໂດຍ. ມັນກໍຊິກຸ້ມຮອດໃສອັນນີ້ພີ່ນ້ອງເອີຍ. ໂອ້ຍ ອັນຖາມເລື່ອງລາວຂອງອັນສາວດູເພິ່ນແດ່ ອັນສາວທີ່ເພິ່ນເປັນບ້າຫັ້ນເນາະ. ໂດຍ. ອັນລາວເປັນນີ້ໃດ ຄືວ່າຄອດໄດ້ຈັ່ງ ອັນເອົາລູກໃຫ້ເຈົ້າ? ເອົ້າ ເວລາມັນຄອດແລ້ວ ຂ້ອຍໄປເບິ່ງມັນເດ້. ໃສ່ໃຫ້ມັນກໍຄ່ອຍໝົດຕັດ. ໂອ້ ເພິ່ນຄອດຢູ່ເຮືອນເອງບໍ່? ໂດຍ. ໂອ້ ແລ້ວເປັນ ອັນລາວເອົາລູກລາວມາໄປຊີ້ ລາວບໍ່ໄດ້ວ່າຈັ່ງໃດບໍ່? ບໍ່ ບໍ່ ລາວຢາກຖິ້ມ. ໂອ້ ເພິ່ນຢາກຖິ້ມ. ໂດຍ. ເພາະວ່າຄົນກໍສະຕິສະຕາງບໍ່ດີແດ່ເນາະ. ໂດຍ. ປະກອບກັບຜົວກໍບໍ່ເບິ່ງບໍ່ແຍງພີ່ນ້ອງ ແລ້ວກໍລູກບັດນີ້ກຳລັງຍັງເປັນໄປຊີ້ ເຮົາກໍບໍ່ກ້າປະເນາະ ຜູ້ເປັນນ້ອງເນາະ. ກໍເລີຍເປັນແຕ່ແພງຊ້ຳເນາະ. ຊື່ຫຍັງກໍກີ້ນີ້? ອ່ອນຈັນ. ຊື່ອ່ອນຈັນ ນ້ອງອ່ອນຈັນ ພີ່ນ້ອງ. ໃສ່ເບິ່ງ ໃຫ້ປ້າລຸງເພິ່ນເບິ່ງແດ່. ໂອ້ ລູກອ່ອນຈັນ ອັນນີ້ພີ່ນ້ອງເອີຍເນາະ. ໂອ້ ລ້ຽງງ່າຍຢູ່ບໍ່ເອື້ອຍ? ຮະ? ລ້ຽງງ່າຍຢູ່ບໍ່? ເພິ່ນບໍ່ໄດ້ໄຫ້ໄດ້ຫຍັງບໍ່ກາງຄືນ? ໄຫ້ຕະຫຼອດເລີຍ. ໂອ້ ສະບາຍດີ. ເອີຍ ພີ່ນ້ອງເນາະ ອ້າຍ ບໍ່ໄຫ້ເດີລູກເດີເນາະ. ເປັນຕາແພງເດ້ນີ້ພີ່ນ້ອງເອີຍ. ຢາກກິນເຂົ້າ. ເພິ່ນຢາກກິນເຂົ້າແຫຼະ. ໂດຍ ແຕ່ບໍ່ມີເງິນຊື້. ເຂົ້າກະອັນ ທາງແພດທາງໝໍເພິ່ນບໍລິຈາກໃຫ້ພີ່ນ້ອງ. ບໍ່ ເຂົາໃຫ້ແຕ່ນົມ. ໃຫ້ແຕ່ນົມຊື່ໆ. ໂດຍ. ໂອ້ ກິນເຂົ້ານີ້ ເອົາເຂົ້າຫຍັງໃຫ້ເພິ່ນກິນ? ຢາກກິນ ຢາກໃຫ້ມັນກິນເຂົ້າອັນນັ້ນ ເຂົ້າກ່ອງອັນນັ້ນແຫຼະ ຂອງໄທນະ ແຕ່ບໍ່ມີເງິນຊື້. ມັນບໍ່ກິນເຂົ້າເຮົານີ້. ແຕ່ຫຍ້ຳເຂົ້າຊຸມເຈົ້າຫຍ້ຳນີ້ເພິ່ນກິນຢູ່ບໍ່? ມັນເຈັບທ້ອງ. ເອີຍ ມັນແຂງເດ້ເນາະ. ໂດຍ. ໃຫ້ກິນນົມຊະກ່ອນກໍໄດ້ເອື້ອຍເນາະ ຍັງນ້ອຍຢູ່. ມັນໄຫ້ຕະຫຼອດເລີຍ ບໍ່ໄດ້ກິນເຂົ້າ. ໂອ້ ຄັນບໍ່ໄດ້ກິນເຂົ້ານະໄຫ້. ໂດຍ. ເອີຍ ຕາຍຄັກພີ່ນ້ອງເອີຍເນາະ. ອັນນີ້ນັ້ນເປັນເຮືອນຂອງເຈົ້າກົກເຂົ້າເລີຍບໍ່? ຄືມາຢູ່ຊື່ໆ? ບໍ່ ເຮືອນຂອງຂ້ອຍເລີຍ. ເຮືອນຂອງເຈົ້າເລີຍ? ກັບຜົວເກົ່າ ເຮືອນກັບຜົວເກົ່າ. ໂອ້ ຕັ້ງແຕ່ຢູ່ກັນຕັ້ງແຕ່ຜົວເກົ່າພຸ້ນເນາະ. ໂດຍ. ໄດ້ສອງຄົນ. ໂດຍ. ແລ້ວເປັນຈັ່ງໃດ ຂໍໂທດເດີ ຜົວຄືວ່າເສຍ? ເສຍ ລາວເປັນຜີບ້າໝູ ຕາຍໄປການປ່າ. ເອົາຢູ່ເຊວໆ ປະຫວັດ ມັນຄ່ຳແດ່ເດ້ ມັນຄ່ຳແລ້ວມັນກໍໄຕ້ເອງເນາະ. ໂດຍ. ໄຟໂຊລາເຊວລາວ. ອັນນັ້ນກໍເຂົາບໍລິຈາກ. ປິດໄປກ່ອນລູກ ດຽວມັນຊິອັນນັ້ນເນາະ ດຽວມັນຊິອັນເບິດໄວ ກາງຄືນມາ. ອັນນັ້ນເປັນຫ້ອງນອນບໍ່? ໂດຍ. ເຈົ້ານອນທາງໃນພຸ້ນ ລູກນອນທາງນອກ? ບໍ່ ນອນຂ້າງນອກໝົດ. ເອົ້າ ໃຜຈະນອນຢູ່ຂ້າງໃນ? ອັນນັ້ນທາງນັ້ນໄວ້ເຄື່ອງເດັກນ້ອຍນີ້. ເອົາໄວ້ຊຸດ ເອົາໄວ້ເຄື່ອງໄວ້ຂອງ. ໂດຍ. ພາກັນນອນຢູ່ນີ້ ເອົາອູ່ນີ້ກໍເອົາໄວ້ເວລາໃຫ້ອີ່ຫຼ້ານ້ອຍເພິ່ນນອນເນາະ. ໂດຍ. ກາງຄືນມາໄດ້ເຮັດອີ່ໃດ? ອັນນີ້ມັນກຶກປຶງໄປຊີ້ບໍ່? ແບບນີ້ແຫຼະ. ເອົ້າ ຄົນມາກໍເຫັນເບິດແລ້ວ ຊຸມເຈົ້ານອນຢູ່. ບໍ່ ອັດໄວ້ນີ້ ໄປບັດ. ເອົາຜ້ານີ້ລົງມາ. ໂດຍ. ກວມໄວ້. ຕົກພີ່ນ້ອງເອີຍເນາະ ຫຼັງຄົງຫຼັງຄາລາວໄປເບິດແລ້ວ ນີ້ ຈັກຄວາມຊິວ່າເລີຍ ຂ້ອຍກໍໄດ້ພີ່ນ້ອງເອີຍເນາະ. ເວລາອາບນ້ຳອາບໃນໄດ້ໄປອາບຢູ່ໃສ? ອາບນ້ຳຫ້ວຍ. ນ້ຳຫ້ວຍ. ໄປນອນ ຢູ່ຂ້າງຫຼັງນີ້. ໂດຍ. ນ້ຳກິນນ້ຳໃຊ້ໄດ້ຊັ້ນ? ນ້ຳບາດານ. ເອົານ້ຳບາດານເອົາ. ໂດຍ. ເອີຍ ພີ່ນ້ອງເອີຍ ເສື້ອກະ ເສື້ອຜ້ານ້ອງເພິ່ນກະເນາະ ຂາດເບິດແລ້ວພີ່ນ້ອງເອີຍ. ໜາວບໍ່ລູກ ໜາວບໍ່? ອາບແລ້ວບໍ່ນ້ຳມື້ນີ້? ບໍ່ອາບ. ບໍ່ອາບ. ເອົ້າ ໜາວ. ອາບແລ້ວ ອາບແຕ່ເວັນ. ຫາອາບນ້ຳແຕ່ເວັນເດີເຮີ້ຍ ຕົ້ມອາບເດີເນາະ. ກາງຄືນມານີ້ມັນໜາວເດ້ ເຮົາບໍ່ອາບນ້ຳເນາະ ແມ່ນບໍ່? ຊື່ໃດໂຕຜູ້ນີ້ ລືມແລ້ວ. ສາຍທອນ. ສາຍທອນ ສາຍທອນ. ຜູ້ນີ້ເດ້? ນາງເນື້ອທອງ. ນາງເນື້ອທອງ. ເນື້ອທອງ. ໂອ້ ເນື້ອທອງ. ຜູ້ນີ້? ລະຄອນ. ລະຄອນ. ຜູ້ນີ້ຈັນ. ຈັນ. ພີ່ນ້ອງເນາະ ເຮັດແນວໃດສະບາດນີ້ພີ່ນ້ອງເນາະ ວ່າຈັນກໍໄດ້ບໍ່ຈັກຄວາມຊິວ່າເນາະ. ພົບພໍ້ກັນແບບບັງເອີນອີກແລ້ວ ອັນນີ້ກໍໄດ້ພີ່ນ້ອງເອີຍເນາະ. ໜຶ້ງເຂົ້າແລ້ວບໍ່ມື້ນີ້? ຍັງ. ຍັງຢູ່. ກິນແຕ່ ກິນເຂົ້ານີ້. ເອົາລະ ເຍາະນຳ. ເບິ່ງຢູ່ຫັ້ນເບິດເລີຍບໍ່ຈັກ. ໝົດແລ້ວ. ຍັງເທົ່ານີ້ເຂົ້າຫະ? ໂດຍ. ເບິ່ງ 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 ເບິ່ງແດ່ ພີ່ນ້ອງເອີຍ ເຂົ້າແລ້ວ. ນີ້ຍັງ. ເບິ່ງຢູ່ລູກ ເບິ່ງຢູ່. ບໍ່ໄດ້ໜຶ້ງບໍ່ມື້ແລງ ຊິກິນອັນນີ້ບໍ່? ບໍ່ ອັນນີ້ເອົາໄວ້ກິນມື້ອື່ນ. ໂອ້ ໂຕນີ້ຫຼາຍຢູ່ ແຕ່ບໍ່ມີແນວກິນນະລູກ. ໂດຍ. ເນາະ ຈັກຊິກິນຫຍັງເນາະ. ຕິບເຂົ້າແລ້ວກໍໝຸ່ນເບິດແຫຼະພີ່ນ້ອງເອີຍ. ເອົາ ມື້ນີ້ດຽວລະບ່າວມີອັນ ມີຢູ່ ດຽວລະບ່າວໄປເອົາມາໃຫ້ເດີ. ໂດຍ. ເອົາມາຕົ້ມກິນເດີລູກເດີເນາະ. ດຽວລະບ່າວໄປເອົາກັນແປັບໜຶ່ງ ຖ້າແປັບໜຶ່ງເດີ. ໂດຍ. ຖ້າແປັບໜຶ່ງ ຖ້າແປັບໜຶ່ງເນາະ. ເບິ່ງກ່ອນ. ໂອ້ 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 ເພິ່ນເຮັດອີ່ຫຍັງອັນນີ້? ເບິ່ງ ເອົາໝີ່ມາໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ບໍ່ມີຫຍັງ ຮອບນີ້ວ່າຈັນກໍໄດ້ ແຕ່ມີ ເຈົ້າຍິງ ເຈົ້າຍິງ ອ່ອນໆ. ພີ່ນ້ອງເອີຍ ຜູກເຊືອກຂາວແລ້ວຜູກຈອງອັນສາຍຜ້າບັດເນາະ. ຍາມລົມຈັກໜ້ອຍນີ້ມັນກໍໄປເບິດແລ້ວນີ້ພີ່ນ້ອງເອີຍ ຈີກຂາດເບິດແລ້ວນີ້. ມັນຢ້ານໄມ້ມັນຄຸລົງໃສ່ຫົວລູກກໍພໍແຮງແລ້ວນີ້ພີ່ນ້ອງເອີຍເນາະ. ລູກ ມື້ນີ້ບໍ່ມີຫຍັງມາຝາກ. ເນາະ. ມີແຕ່ໝີ່ເດີລູກເດີ. ເອົາ ລາວບ່າວໃຫ້ເບິດແກັດໜຶ່ງໂລດເນາະ ເອົາໄວ້ໜຶ້ງກິນມື້ແລງເດີ ເອົາໄວ້ຕົ້ມກິນເນາະ. ໄຂ່ກໍບໍ່ມີຊ້ຳບາດນີ້ ມີແຕ່ໝີ່ຢ່າງດຽວເດີເນາະ. ເອົາໄວ້ຕົ້ມກິນເດີ ຟືນໄຟເນາະ. ກະຈຸເອົາ ເອົາລູກຫຼ້າ ເອົານົບມື ນົບມື ນົບມື ນົບມືຂອບໃຈກ່ອນເດີເນາະ. ໂອ້ ເປັນຜູ້ຮູ້ເບິດເລີຍ. ຖ້າມີໂອກາດໄດ້ຮ່ຳໄດ້ຮຽນຄືຊິເກັ່ງເນາະ ເນາະລູກເນາະ. ແຕ່ວ່າບໍ່ກ້າໄປໂຮງຮຽນ ໂຮງຮຽນໄກ ຢ້ານວ່າຊັ້ນພີ່ນ້ອງ. ໂອ້ຍ ໂອ້ ແບບນີ້ເນາະ ກາງຄືນມາກະເນາະ. ໂດຍ. ເອົາ ມື້ນີ້ລະບ່າວ ມື້ນີ້ລະບ່າວອັນ ເອົາໝີ່ໃຫ້ສ່ຳນີ້ກ່ອນ ດຽວມື້ໜ້າລະບ່າວຊິແວະມາຫາໃໝ່ເດີ. ໂດຍ. ຊິໄປຫາຊື້ແນວຢູ່ແນວກິນກ່ອນເນາະ ມື້ໜ້າຊິແວະມາດິນນຳໃໝ່ອີກເນາະ. ມື້ນີ້ຄ່ຳແລ້ວ ມື້ນີ້ດຽວໃຫ້ເຈົ້າອັນ ເອົາໝີ່ໂຕນີ້ໄປເຮັດກິນກ່ອນເດີເອື້ອຍເດີ. ໂດຍ. ເນາະ. ຊື່ຫຍັງກໍອັນ ລືມແຫຼະ. ຊື່ນາງດາ. ຊື່ນາງດາ. ໂດຍ. ເນາະ. ອາຍຸກໍຊິປະມານ 20 ກວ່າໆນີ້ແຫຼະເນາະ. ໂດຍ. ຊິບໍ່ຮອດ 30 ດອກພີ່ນ້ອງເອີຍ. ແຕ່ວ່າເອີ້ນລາວເອື້ອຍໆເນາະ. ເອົາເປັນມື້ໜ້າ ດຽວລາວຊິມາຫາໃໝ່ອີກເດີ. ໂດຍ. ພາກັນສູ້ໆ ພີ່ນ້ອງເອີຍ ຢູ່ນີ້ກ່ອນເນາະ. ທົນ ໃຄຢູ່ມື້ນີ້ບໍ່ໜາວປານໃດມື້ນີ້ເນາະ. ໂດຍ. ແຕ່ເກົ່ານີ້ ວ້າ ບໍ່ເວົ້າແລ້ວ ນ້ອງຫຼ້າເພິ່ນໜາວເດ້ພີ່ນ້ອງເອີຍ. ຢາກໄດ້ເສື້ອໃໝ່ບໍ່? ເອີຍ ພີ່ນ້ອງເອີຍ ເສື້ອຜ້າກໍບໍ່ມີ. ດຽວແມ່ນ້ອງເຊີເພິ່ນຍັງສັ່ງມາຂາຍຢູ່ເສື້ອຜ້າ ດຽວຂຶ້ນມາລອບໜ້າພຸ້ນແຫຼະເນາະ ຊິເອົາເສື້ອຜ້າມາໃຫ້ເດີ. ໂດຍ. ເນາະ. ເອີຍ ເອົາ ຈະກັດຄືອັນນັ້ນ ທີ່ອັນນັ້ນດື້ເດ້. ເອົາ ພີ່ນ້ອງ ລູກເຕັມຂ້າງເຕັມແອວບາດນີ້. ອັນນີ້ເປັນຫຼານເນາະ ກໍຊິສ່ຳລູກເຈົ້າແລ້ວບາດນີ້ເນາະ. ສ່ຳລູກຄືກັນ ລ້ຽງແຕ່ນ້ອຍ. ແບບເອົາ ເພິ່ນປຸດອອກມາເລີຍ ເຂົາເຈົ້າເອົາມາເລີຍບໍ່? ໂດຍ. ຕັດສາຍໂຮງສາຍແຮ່ ແລ້ວກໍອຸ້ມມາພີ້ເລີຍ. ໂດຍ. ໂອ້ ນີ້ໄດ້ແພງໄດ້ບາດນີ້ພີ່ນ້ອງເນາະ. ເຮັດນີ້ໄດ້ສ່ຳພໍ່ສ່ຳແມ່ລາວແລ້ວບາດນີ້ ເພາະວ່ານ້ອງສາວດູເພິ່ນນີ້ກະຕາມກາລະເນາະ. ໂດຍ. ລາວກໍຢູ່ເຮືອນຢູ່ບໍ່ມື້ນີ້? ບໍ່ຈັກຢູ່ເຮືອນຫຍັງ ເຮືອນກໍໝົດ ຜົວຂາຍໝົດແລ້ວເຮືອນນະ. ອັນເຮືອນຮ້າງໆຫັ້ນໃດ? ໂດຍ. ໝົດແລ້ວບໍ່? ໝົດແລ້ວ. ໂອ້ ສັງກະສີເຂົາໃຫ້ນັ້ນກໍໝົດແລ້ວ ໝົດ ຜົວຂາຍໝົດແລ້ວ. ຂາຍ ນັ່ງບໍ່ວ່າແລ້ວພີ່ນ້ອງເອີຍເນາະ. ເອົາ ມື້ໜ້າມື້ໃນຊິມາສອບຖາມໃໝ່ອີກເດີ. ມື້ນີ້ໄປທາງອື່ນຕໍ່ກ່ອນ ມັນຄ່ຳແລ້ວເນາະ. ເອົາໝີ່ໄປກິນກ່ອນມື້ນີ້ເນາະ ມີແຕ່ໝີ່ເດີເນາະ. ໂດຍ. ເປັນຂອງບ່າວຈັນເອງນີ້ແຫຼະພີ່ນ້ອງເອີຍ ບໍ່ມີອັນຫຼາຍ ບ່າວຈັນກໍຢາກໃຫ້ຫຼາຍຢູ່ ແຕ່ວ່າບໍ່ມີຄືກັນເນາະ. ໂດຍ. ມື້ໜ້າມື້ໃນຊິມາຫາໃໝ່ເດີ ສາວດາເນາະ. ໂດຍ. ພີ່ນ້ອງເອີຍ ລ້ຽງຫຼານເນາະ. ເພາະວ່າອັນເປັນເອື້ອຍເຈົ້າບໍ່ ອັນວ່າສາວດູ? ໂດຍ. ເອື້ອຍແທ້ໆນີ້? ເອື້ອຍແທ້ໆນີ້. ໂອ້ ເຄີຍສຳພາດສາວດູຢູ່ພີ່ນ້ອງເອີຍ. ທາງຕູ້ເມເພິ່ນບອກວ່າເພິ່ນຂຶ້ນໄປພູ ຂຶ້ນໄປນຳພໍ່ແຕ່ນ້ອຍ ແລະກິນໝາກອັນໄມ້ຫັ້ນນະ. ໂດຍ. ກິນໝາກໄມ້ນັ້ນແຫຼະ. ກິນໝາກໄມ້ແລ້ວເບື່ອບາດນີ້. ໂດຍ. ແລ້ວເສຍຄົນມາເລີຍເນາະ. ໂດຍ. ໂອ້ ພີ່ນ້ອງເອີຍ ນັ່ງສະຫຼຸດສອຍລອຍຢູ່. ເອົາ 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 ອ້າຍເນາະ ສູ້ໆເດີ ສູ້ໆເນາະ. ເຂົ້າກໍຊິເບິດແລ້ວ ເຮັດຈັ່ງໃດ? ໂລເທົ່າໃດເຂົ້ານີ້? ໂລ 15. ໂລ 15 ພັນ. ໂດຍ. ເຮັດຈັ່ງໃດ? ເບິ່ງ ເບິ່ງ ເບິ່ງເນາະ ຈັກເທື່ອຢ້ານເມືອບ້ານປ້າລາວນີ້ບໍ່ມີເງິນອັນນັ້ນເດ້ນີ້ ພີ່ນ້ອງເອີຍເນາະ. ເບິ່ງເງິນກ່ອນ. ໂອ້ຍ ອາຈານກໍມາແບບກະທັນຫັນແດ່ພີ່ນ້ອງເອີຍ ລອບນີ້ເນາະ ບໍ່ໄດ້ຕຽມເງິນຕຽມຄຳມາໄວ້ຫຼາຍ ເງິນບໍ່ມີ. ອັນ ເອົາໃຫ້ເຈົ້າເອົາໄວ້ຊື້ເຂົ້າໃຫ້ລູກກິນເດີ. ໂດຍ. ເນາະ ແສນໜຶ່ງ ຈັ່ງຊັ້ນເອົາໄວ້ໃຫ້ເຈົ້າເກັບໄວ້ເດີ. ໂດຍ. ເນາະ ອ້າຍ ເອົາໄວ້ອັນຊື້ຂອງຢູ່ຂອງກິນອາຫານ ຊື້ອັນເຂົ້າໃຫ້ໝໍນ້ອຍນີ້ກໍໄດ້. ໂດຍ. ເຂົ້າອັນໜຶ່ງອັນ 65 ພັນກ່ອງໜຶ່ງ ເຂົ້າເດັກນ້ອຍ. ໂດຍ. ຄຳຊື້ໃຫ້ໝໍນີ້ກໍເບິດເດີເຂົ້າເນາະ. ໂດຍ. ຍັງບໍ່ພ້າວໃຫ້ເພິ່ນກິນກໍຢ່າ ຍັງນ້ອຍ. ມັນໄຫ້ຕະຫຼອດກາງຄືນ ບໍ່ໄດ້ນອນ ມັນກໍມາບໍ່ກິນເຂົ້າ. ອໍ ຕ້ອງເອົາເຂົ້າໃຫ້ເພິ່ນກິນ. ໂດຍ. ເຮັດຈັ່ງໃດຊະພີ່ນ້ອງເນາະ ໄປຊື້ເຂົ້າໃຫ້ລາວເດີຊະເດີ. ໂດຍ. ຊື້ເຂົ້າອັນປະມານ 60 ພັນນີ້ແຫຼະ 60 65 ນີ້ແຫຼະ ກ່ອງໜຶ່ງນະ. ເອີຍເນາະ ຈັ່ງໃດ ອ້າວ ສະເອື້ອຍ ອັນສາວໄປປະກ່ອນເນາະ. ໂດຍ. ຂອບໃຈ ຂອບໃຈຫຼາຍໆເນາະ. ສູ້ໆ ສູ້ໆເດີ ເອົາ ນັ່ງດີໆລູກ. ໂອ້ຍ ມາເອົາອັນໄມ້ມາໃຫ້ກ່ອນ. ໂອ້ຍ ພີ່ນ້ອງເອີຍ ລາວກໍຈົນຈ່ອຍຈົນຜອມ ລູກເອົາໄປກິນເບິດແລ້ວເຂົ້ານ້ຳເນາະ ເຈົ້າກໍໄດ້. ພີ່ນ້ອງເອີຍ ຜ້າຫົ່ມຜ້າແພລາວກໍເຕັມເປືອຢູ່ທາງນັ້ນເນາະ ເຄື່ອງ. ຈັກຊິຫາຄຳໃດມາບັນຍາຍບາດນີ້ພີ່ນ້ອງເອີຍເນາະ. ເອົາ ສູ້ໆເດີ ໄປປ້ອນ ສະບາຍດີປ້າລຸງແດ່ ສະບາຍດີ. ເປັນຜູ້ຮູ້ເບິດເລີຍພີ່ນ້ອງເອີຍເນາະ ເປັນຕາແພງຊ້ຳລູກແຕ່ລະຄົນກໍໄດ້ເນາະ. ເອີຍ ເອົາ ດຽວພາເບິ່ງລອບໆບ້ານລາວກ່ອນພີ່ນ້ອງເອີຍເນາະ. ນີ້ ອັນນີ້ເປັນໝ່ອງຖ້ວຍໝໍ້ແຫກແຕກກະໂປະລາວນີ້ພີ່ນ້ອງເອີຍ. ເອົາຜ້ານີ້ຄຸມໄວ້ຢູ່ເນາະ. ນີ້ ປູກເປິງເພິງເລີງເພິງເລີງຢູ່ທາງເທິງພຸ້ນພີ່ນ້ອງເອີຍ ທາງນີ້ກໍໄດ້. ອໍ ໂທ້ ອັນນີ້ກຳລັງຊິສານເຮັດຜັກບໍ່? ໂອ້ ເພິ່ນກຳລັງຊິປູກຜັກ ເພິ່ນສານກະແຕະເນາະ. ເຮືອນຫຼັງນ້ອຍໆ ພີ່ນ້ອງເອີຍເນາະ ຄອບຄົວ. ອໍ ໂທ້ ມາເບິ່ງທາງນີ້ ໄປເບິດແລ້ວບ້ານລາວ. ໂອ້ຍ ນີ້ເອົາຜ້ານີ້ຄຸມໄວ້ຊື່ໆ. ໂອ້ຍ ພີ່ນ້ອງເອີຍເນາະ ຫາຄຳໃດມາບັນຍາຍບາດນີ້ເນາະ. ເອົາຫຼານ ເອົາລູກນ້ອງອັນນັ້ນເພິ່ນມາລ້ຽງ ພີ່ນ້ອງເອີຍ. ໂອ້ ໃຊ້ອັນສາຍນ້ຳແຫ່ງນີ້ແຫຼະ ອາບນ້ຳອາບໃນວ່າຊັ້ນຊະເນາະ. ອາກາດຕອນຄ່ຳໆ ພີ່ນ້ອງເດີ ມື້ນີ້ເນາະ. ຜູ້ໃດເຂົ້າເບິ່ງເຂົ້າຊົມຄລິບອາຈານໃຫຍ່ຕອນນີ້ ກໍຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ. ຂໍທັກທາຍສະບາຍດີເດີເນາະ. ບັນຍາກາດຕອນແລງໆ ໄປເບິດແລ້ວພີ່ນ້ອງເອີຍ ຫຼັງຄົງຫຼັງຄາເນາະ. ອ່ະ ກະສຳພາດພໍຄ່າວໆສ່ຳນີ້ກ່ອນ ມື້ນີ້ພີ່ນ້ອງເອີຍ. ມື້ໜ້າມື້ໃນຊິແວະມາຫາລາວໃໝ່ອີກເນາະ. ອ່ະ ມື້ນີ້ກໍຂໍຂອບອົກຂອບໃຈເບິດສູ່ຄູ່ສູ່ຄົນພີ່ນ້ອງເດີເນາະ ທີ່ເຂົ້າເບິ່ງເຂົ້າຊົມຄລິບນີ້ຈົນຈົບ ໂດຍບໍ່ຂ້າມໂຄສະນາເນາະ. ຖ້າເຫັນຄລິບນີ້ມີສາລະໜ້າຮູ້ເນາະ ຂໍຄົນໜຶ່ງຄອມເມັນ ໜຶ່ງກຳລັງໃຈພີ່ນ້ອງເອີຍ ໃຫ້ກັບຄອບຄົວຂອງນາງດາເນາະ. ແມ່ລູກຫ້າ ພີ່ນ້ອງເອີຍ ຍັງນ້ອຍໆຢູ່ ລາວກໍໄດ້ປະມານ 21 22 ນີ້ແຫຼະ ແຕ່ວ່າລູກສີ່ຄົນ ຫ້າທັງເອົາມາລ້ຽງເນາະ. ປາດໂທ້ ລຳບາກ ເຂົ້າຍັງເຫຼືອໜ້ອຍດຽວພີ່ນ້ອງເອີຍ ລາວກໍໄດ້. ເອົາ ກໍເອົາເງິນໃຫ້ເພິ່ນ 100,000 ກັບໝີ່ກ່ອງໜຶ່ງເນາະ ຫວັງວ່າຊິທຸເລົາຊ່ອຍລາວໄດ້ອີກບໍ່ຫຼາຍກໍໜ້ອຍເນາະ ພີ່ນ້ອງເນາະ. ຈັ່ງໃດກໍຂໍຂອບພະຄຸນເບິດສູ່ຄູ່ສູ່ຄົນເນາະ. ໄປແລ້ວມື້ນີ້ພີ່ນ້ອງ ສະບາຍດີ ສະຫວັດດີ.